ຖ້າຫາກວ່າເວົ້າເຖິງລູກຊີ້ນ, ເຊື່ອວ່າຫຼາຍທ່ານຕ້ອງມັກກິນ, ເພາະວ່າມັນເປັນອາຫານທີ່ວ່າພົບເຫັນໄດ້ທົ່ວໄປ. ບາງເຈົ້າກໍຖືວ່າມີຄຸນນະພາບ ແລະ ມີລົດຊາດແຊບ. ແລະ ນີ້ກໍຖືວ່າເປັນອີກໜຶ່ງໂຮງງານຜະລິດລູກຊີ້ນອີກໜຶ່ງແຫ່ງທີ່ເປັນໂຮງງານມາດຕະຖານ, ມີຄຸນນະພາບ. ເຊັ່ນວ່າໂຮງງານລູກຊີ້ນລາວ 5D. ໂຮງງານຜະລິດລູກຊີ້ນລາວ 5D ຕັ້ງຢູ່ທີ່ບ້ານດຸງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ທ່ານປະລິນຍາເອກ ນາງ ພິນແສງ ຈັນງາຄຳ ເຈົ້າຂອງໂຮງງານລູກຊີ້ນລາວ 5D ໄດ້ໃຫ້ສຳພາດວ່າ ໂຮງງານລູກຊີ້ນລາວ 5D ສ້າງຂຶ້ນມາແຕ່ປີ 2020. ຈຸດປະສົງທີ່ວ່າສ້າງໂຮງງານນີ້ຂຶ້ນມາ ກໍເພື່ອສ້າງຜະລິດຕະພັນຂອງຄົນລາວ ແລະ ໂດຍສ່ວນຕົວແລ້ວກໍແມ່ນຄົນທີ່ວ່າມັກກິນລູກຊີ້ນ. ດ້ວຍເຫດນີ້ຈຶ່ງເປັນແຮງບັນດານໃຈສ້າງໂຮງງານດັ່ງກ່າວນີ້ຂຶ້ນມາ. ສະບາຍດີ, ຂ້າພະເຈົ້າຊື່ນາງ ພິນແສງ ຈັນງາຄຳ ເປັນເຈົ້າຂອງໂຮງງານລູກຊີ້ນລາວ 5D ຊຶ່ງເຮົາມີສະໂລແກນວ່າ ລູກຊີ້ນລາວ 5D ເປັນທີໜຶ່ງໃນໃຈເຮົາ. 5D ມີຫຍັງແດ່? ຫອມ, ແຊບ, ເດ້ງ, ສະອາດ ແລະ ເນື້ອເນັ້ນໆ. ອັນນີ້ແມ່ນ 5D ສຳລັບລູກຊີ້ນເຮົາ. ຄືວ່າເຮົາໄດ້ສ້າງຕັ້ງມາຕັ້ງແຕ່ປີ 2020 ວັນທີ 2 ເດືອນ 12 ປີ 2020 ຊຶ່ງເຮົາມີຈຸດປະສົງຫຼັກໆໃນການສ້າງຕັ້ງໂຮງງານລູກຊີ້ນຂຶ້ນມາ ກໍເພື່ອວ່າໃຫ້ມັນກາຍເປັນຜະລິດຕະພັນທີ່ຄຽງຄູ່ຄົນລາວໄປ ຊຶ່ງມັນເປັນຜະລິດຕະພັນທີ່ຄົນລາວນິຍົມກິນເນາະ. ຊຶ່ງຂ້າພະເຈົ້າເອງແຕ່ຕອນຍັງນ້ອຍກໍຖືວ່າມັກກິນລູກຊີ້ນຫຼາຍ. ສະນັ້ນເຮົາຮູ້ສຶກວ່າ ເອ ເຮົາກໍຢາກເຫັນຜະລິດຕະພັນລູກຊີ້ນນີ້ກາຍເປັນສິນຄ້າອັນໜຶ່ງທີ່ສຳຄັນຂອງຄົນລາວ ຄືມາປະເທດລາວຕ້ອງໄດ້ກິນລູກຊີ້ນລາວ. ສະນັ້ນກໍເລີຍຮູ້ສຶກວ່າເຮົາຕ້ອງສ້າງຜະລິດຕະພັນໂຕນີ້ໃຫ້ມັນໄດ້ມາດຕະຖານສາກົນ ຄືມີທັງໂຮງງານທີ່ໄດ້ມາດຕະຖານ, ຂະບວນການຜະລິດທີ່ສະອາດໄດ້ມາດຕະຖານ ແລ້ວກໍປອດໄພສຳລັບທຸກຄົນໃນການບໍລິໂພກເນາະ. ສະນັ້ນການຜະລິດລູກຊີ້ນຂອງເຮົາຈະພັດທະນາໃຫ້ມັນມີຄຸນນະພາບ, ໃຫ້ມີລົດຊາດທີ່ຄົງທີ່ຕະຫຼອດເວລາ ແລະ ລາຄາຂອງເຮົາກໍບໍ່ແພງເນາະ. ສະນັ້ນເຮົາຈະພະຍາຍາມທີ່ຄວບຄຸມທາງດ້ານຄຸນນະພາບ ແລະ ກໍລາຄາ ໃຫ້ຄົນລາວເຮົາສາມາດເຂົ້າເຖິງສິນຄ້າໂຕນີ້ໄດ້. ອັນນີ້ຄືວ່າຈຸດປະສົງຫຼັກໆທີ່ເຮົາຢາກສ້າງລູກຊີ້ນ ຜະລິດຕະພັນລູກຊີ້ນນີ້ຂຶ້ນມາ ຄ້າຍໆວ່າ ໂອ້ ອັນນີ້ແຫຼະລູກຊີ້ນລາວ, ສະນັ້ນລົດຊາດເປັນດັ້ງເດີມຂອງຄົນລາວ, ເຮົາໄປກິນຢູ່ໃສກໍບໍ່ຄືລູກຊີ້ນລາວ. ຜະລິດຕະພັນຂອງໂຮງງານແມ່ນມີລູກຊີ້ນທັງໝົດສີ່ຂະໜາດ ເຊັ່ນວ່າ ລູກນ້ອຍ ເໝາະສຳລັບໃສ່ນ້ຳແກງ, ນ້ຳເຂົ້າປຸ້ນ ຫຼືວ່າເຮືອນບຸນຕ່າງໆ, ລູກກາງ ເໝາະສຳລັບເອົາໄປທອດຂາຍ, ໃສ່ເຝີ, ຂະໜາດພໍດີຄຳ, ລູກເຝີນີ້ເໝາະສຳລັບໃສ່ເຝີ, ໃສ່ເຂົ້າປຽກ, ເຂົ້າຊອຍ ຫຼືວ່າປີ້ງກິນພໍດີຄຳ, ສ່ວນວ່າລູກໃຫຍ່ ຫຼືວ່າລູກຈຳໂບ້ ແມ່ນເໝາະສຳລັບໃສ່ຕຳສົ້ມ ຫຼືວ່າເຮັດຍຳແບບຕ່າງໆ. ການທີ່ລູກຊີ້ນເຮົາຫອມ ມັນຢູ່ຂຶ້ນຕົ້ນໂດຍກັນໃນສະໂລແກນຂອງເຮົາເລີຍເນາະ ວ່າລູກຊີ້ນເຮົາຫອມ. ຫຼັກໆແລ້ວຖືວ່າເຮົາເນັ້ນເນາະ ກ່ອນອື່ນໝົດລະແມ່ນເນື້ອເດ້ນ້ອງ, ເນື້ອ ເຮົາຄັດສັນເນື້ອທີ່ມັນໄດ້ຄຸນນະພາບ ໄດ້ມາດຕະຖານ, ເນື້ອໃໝ່ ເນື້ອສົດເນາະ, ແລ້ວກະເຮົາໃຊ້ເນື້ອນີ້ 97 ເປີເຊັນ, ເຫຼືອນັ້ນກະແມ່ນແປ້ງກັບນ້ຳກ້ອນ 3 ເປີເຊັນເທົ່ານັ້ນ. ແລ້ວຈາກນັ້ນເຮົາມີເຄື່ອງປຸງເນາະ, ເຄື່ອງປຸງເຮົາຈະເນັ້ນຫຼັກໆນີ້ ເຮົາ ພວກທີ່ມັນເຮັດມັນຫອມ ບໍ່ວ່າຈະເປັນກະທຽມ, ພິກໄທ ແລ້ວກະພວກຄາລາມົງຄາລາເມວຫຍັງຕ່າງໆນານາ ເຮົາຈະເນັ້ນ ເຮົາຈະບໍ່ຂີ້ຖີ່ເນາະ, ເຮົາຈະໃສ່ຈົນເຕັມທີ່ໃຫ້ມັນກິ່ນມັນຫອມ. ສະນັ້ນລູກຊີ້ນຂອງເຮົາເວລາໄປໃສນະ ເປີດອອກມາຈະແມ່ນຫອມກຸ້ມເລີຍ. ເຂົາເຈົ້າຮູ້ສຶກວ່າມັນເປັນເນື້ອ ມັນບໍ່ໄດ້ເປັນແປ້ງແບບມັນເປັນແຫຼວໆຫັ້ນນະ. ເຂົາເຈົ້າຈະຮູ້ວ່າ ໂອ້ ອັນນີ້ໄດ້ກິນລູກຊີ້ນທີ່ມັນເປັນເນື້ອເນາະ ແລ້ວກໍແບບຫອມ ເວລາໄປທອດໄປຫຍັງມາ ມັນກໍເຫຼືອງຫ້ອຍຊີ້ຫັ້ນນະ. ທ່ານໃດທີ່ວ່າມີຄວາມສົນໃຈ ເຊັ່ນວ່າຈັດງານບຸນກິນທານ, ວັນເກີດ, ງານລ້ຽງສັງສັນ, ຢາກໄດ້ເມນູງ່າຍໆ, ເດັກນ້ອຍກິນໄດ້, ຜູ້ໃຫຍ່ກິນດີ ແລະກໍຖືວ່າເປັນອາຫານວ່າງ. ລູກຊີ້ນຜະລິດສົດໃໝ່ທຸກມື້, ສາມາດສັ່ງລ່ວງໜ້າໄດ້ ແລະກໍສັ່ງໄວ້ໄດ້ຕາມຈຳນວນທີ່ຕ້ອງການ. ມີບ່ອນເກັບຮັກສາທີ່ວ່າໄດ້ມາດຕະຖານ, ມີຄວາມສະອາດ, ປອດໄພ, ໃສ່ໃຈທຸກຂັ້ນຕອນການຜະລິດ ເພື່ອໃຫ້ໄດ້ຄຸນນະພາບທີ່ດີທີ່ສຸດ. ເປົ້າໝາຍທີ່ເຮົາ ຄືກຳລັງການຜະລິດຂອງເຮົາໄດ້ 10 ໂຕນປາຍ. ເຮົາກໍຢາກໃນອະນາຄົດຢາກໃຫ້ມັນໄດ້ໂລດເດ້ ຕໍ່ມື້ໂລດເດ້. ໃນອະນາຄົດເຮົາຕ້ອງຂະຫຍາຍຕະຫຼາດ ບໍ່ສະເພາະແຕ່ນະຄອນຫຼວງ, ຂະຫຍາຍໄປທົ່ວປະເທດ. ຕາມແຂວງໄດ້ສີ່ຫ້າແຂວງລະ, ເຮົາຊິພະຍາຍາມຂະຫຍາຍໄປກວ່ານັ້ນອີກ ໃຫ້ມັນທົ່ວເລີຍ. ເຮົາຢາກໄປຕີຕະຫຼາດທາງໃຕ້ເນາະ, ທາງໃຕ້. ເປັນໄປໄດ້ບໍ່ທີ່ເຮົາຢາກໄປຕີຕະຫຼາດຕ່າງປະເທດ ໂດຍສະເພາະຫວຽດນາມ ຫຼື ຈີນ ທີ່ສອງປະເທດນີ້ເຂົາເຈົ້າກໍກິນລູກຊີ້ນ ຖືວ່າເປັນ ຫຼັກຢູ່ແທ້? ເຂົາມີຄວາມສົນໃຈຢູ່ໃດ໋ ຢ່າງບໍ່ສະເພາະແຕ່ຫວຽດນາມ ຈີນເນາະ ກຳປູເຈຍ ແມ້ກະທັ່ງປະເທດເພື່ອນບ້ານເຮົາໄທ ເພິ່ນມາຢາມເນຍ ເພິ່ນມາທ່ຽວນີ້ນະ ເພິ່ນໄດ້ມາຊື້ລູກຊີ້ນເຮົານີ້ນະ ເພິ່ນກັບມາຊື້ຂ້າມໄປກິນຢູ່ບ້ານເພິ່ນພຸ້ນໃດ໋ ລູກຊີ້ນເຮົານີ້ນະ. ສະນັ້ນໃນອະນາຄົດຖ້າເຮົາມີຄວາມສາມາດໄດ້ມາດຕະຖານທີ່ເຮົາເອົາ ຕອນນີ້ນີ້ເຮົາກຳລັງເອົາ ເຮົາສະໝັກເອົາ ອຢ ເພິ່ນກຳລັງຊິອອກໃນທິດນີ້ທິດໜ້ານີ້ແຫຼະ ອຢ ເຮົາ ແລ້ວເຮົາຊິຂໍມາດຕະຖານສາກົນ ISO ຫຍັງຂຶ້ນໄປ ແລ້ວເຮົາກໍສົ່ງຕ່າງປະເທດໄດ້ໃນອະນາຄົດ. ອັນນີ້ເປົ້າໝາຍຂອງເຮົາ. ໃນສ່ວນຂອງວັດຖຸດິບ ໂດຍສະເພາະເນື້ອນີ້ ຄືໄດ້ຍິນເມື່ອກີ້ວ່າໄດ້ມາຈາກ CP ແມ່ນບໍ່? ແມ່ນ ຫຼັກໆແມ່ນເຮົາເອົາມາຈາກ CP ຖືວ່າເພິ່ນສະໜອງພວກອັນນ່າ ວັດຖຸດິບໃຫ້ເຮົາ ຖືວ່າສົດໆເລີຍເດ້. ເພິ່ນເອົາອອກມາຈາກອັນຟາມເພິ່ນ ແລ້ວເພິ່ນກໍໄປນອກແຊ່ເຂົ້າຊ່ອງຟຣີດ ແລ້ວຂົນມາໃຫ້ເຮົາເລີຍກໍ. ແຕ່ວ່າສ່ວນໃຫຍ່ກໍແມ່ນຍັງເອົາມາຈາກປະເທດເພື່ອນບ້ານເຮົາຢູ່ເນາະ ແຕ່ວ່າກໍສ່ວນໜຶ່ງກໍມີຢູ່ນີ້ ຢູ່ລາວເຮົານີ້. ຖືວ່າເປັນການສົ່ງເສີມພາຍໃນເຮົາໄປນຳ. ເປັນການສົ່ງເສີມພາຍໃນ ເພາະວ່າເຮົາປິ່ນອ້ອມເດ້ ເຂົາຮ້ອງ supply chain ເຮົາກ້າວ ກໍຢາກໃຫ້ທຸລະກິດທີ່ກ່ຽວຂ້ອງກັບໂຮງງານເຮົານີ້ກ້າວໄປນຳກັນ ນັ້ນ. ໃນດ້ານຂອງການ ເອີ້ນວ່າການສົ່ງເສີມ ໂດຍສະເພາະທາງພາກລັດຂອງເຮົາໄດ້ສົ່ງເສີມທຸລະກິດຂອງເຮົາໃນແບບໃດ? ໝາຍຄວາມວ່າເບື້ອງຕົ້ນທີ່ເພິ່ນສົ່ງເສີມກໍແມ່ນເວົ້າເລື່ອງການລົງທະບຽນ ການຈົດທະບຽນຫຍັງຕ່າງໆນານາ ເອກະສານນັ້ນນີ້ ທີ່ວ່າເພິ່ນອຳນວຍຄວາມສະດວກ ສົ່ງເສີມເຮົາເປັນຢ່າງດີ ໃຫ້ຄວາມຮ່ວມມື ແລ້ວກະແນະນຳເຮົາຈັ່ງຊັ້ນນັ້ນນີ້ ຂັ້ນຕອນນັ້ນນັ້ນນີ້ ຖືວ່າ ອັນນີ້ຖືວ່າບໍ່ມີບັນຫາຫຍັງເລີຍ ເພິ່ນໃຫ້ຄວາມຮ່ວມມືຫຼາຍ. ແລ້ວຫຼັງຈາກນັ້ນເຮົາກໍໄດ້ຮັບທຶນເນາະ ເພິ່ນມີໂຄງການສົ່ງເສີມ SME ຈາກລັດຖະບານ ໂດຍທີ່ເປັນກະຊວງອຸດສາຫະກຳ ແລະ ການຄ້າ ໂດຍສະເພາະແມ່ນກົມສົ່ງເສີມ SME ເພິ່ນມີໂຄງການນີ້ຂຶ້ນມາເນາະ ແລ້ວເຮົາກໍຖືວ່າໄປປະສານພົວພັນເນາະ ວ່າເຮົາມີຄວາມເປັນໄປໄດ້ໃນການທີ່ຈະເຂົ້າເຖິງແຫຼ່ງທຶນນີ້ບໍ່. ສະນັ້ນເຮົາກໍໄດ້ຄວາມຫຍັງ ກະລຸນາຈາກທະນາຄານ LDB ທີ່ເພິ່ນໃຫ້ຄວາມຊ່ວຍເຫຼືອໃນການທີ່ວ່າເຮັດໃຫ້ເຮົາສາມາດເຂົ້າເຖິງທຶນນີ້ໄດ້. ສະນັ້ນເຮົາກໍຂອບອົກຂອບໃຈມາທາງສອງໜ່ວຍງານ ທາງພາກລັດເນາະ ກະຊວງອຸດສາຫະກຳ ແລະ ການຄ້າ, ກົມສົ່ງເສີມ SME ແລະ ທະນາຄານ LDB ທີ່ສົ່ງເສີມ ແລະ ຊຸກຍູ້ພວກເຮົາມາ ຈົນໄດ້ທຶນກ້ອນນີ້ມາຂະຫຍາຍໂຮງງານ ແລ້ວກະໄດ້ເຄື່ອງຈັກທີ່ທັນສະໄໝມາໃຫ້ຄົນລາວໄດ້ບໍລິໂພກລູກຊີ້ນທີ່ໄດ້ມາດຕະຖານ ສະອາດ ແລະ ຄຸນນະພາບສູງ. ຫຼັກໆ ຖ້າແມ່ນເຮົາຈຳໜ່າຍຈາກໂຮງງານເຮົາເລີຍຫັ້ນ ຈະມີຢູ່ຕະຫຼາດໂນນຄໍ້ ແລ້ວກະຢູ່ບຶງທາດຫຼວງ ຢູ່ທົ່ງຂັນຄຳ. ແຕ່ນອກຈາກຕະຫຼາດນີ້ແລ້ວ ມັນຈະມີຕົວແທນຈຳໜ່າຍເຮົາ ເຮົາຈະໄປສົ່ງເພິ່ນຫຼາຍຕະຫຼາດເນາະ ສວນມອນ ຕະຫຼາດອັນໂພນຕ້ອງສະຫວ່າງ ແລ້ວກະແຖວທ່າງ່ອນ. ຖືວ່າຕະຫຼາດສົດໃນນະຄອນຫຼວງນີ້ ຖືວ່າຈະເປັນລູກຊີ້ນຖົງຂຽວເກືອບໝົດລະເນາະ. ສະນັ້ນເຮົາຕີຕະຫຼາດໄດ້ໄວ ແລ້ວກະກວ້າງຂວາງ. ນອກຈາກນັ້ນນະຄອນຫຼວງແລ້ວຍັງມີຕ່າງແຂວງ ຢ່າງທີ່ເຄີຍໄດ້ເວົ້າມາເບື້ອງຕົ້ນວ່າ ສີ່ຫ້າແຂວງລະເນາະ. ດຽວນີ້ເຮົາມີ 10 ປາຍແຂວງເນາະ ຊິພະຍາຍາມສູ້ຊົນໃຫ້ມັນໄດ້ທົ່ວເຖິງໝົດ ໃຫ້ຄົນລາວໄດ້ບໍລິໂພກລູກຊີ້ນລາວຫາດີ. ພິເສດ.